ຄັນບໍ່ແມ່ນລາວບໍ່ຂຶ້ນສູ່ດອກ ເຮົາຈົນຮອດມື້ນີ້. ລາວ ບໍ່ແມ່ນ. ຄັນບໍ່ແມ່ນລາວບໍ່ຂຶ້ນ ບໍ່ຢູ່ດອກນຳຂ້ອຍ ສຳລັບ ບໍ່ ບໍ່ແມ່ນ. ລາວເວົ້າ ເຈົ້າວ່າຂຶ້ນເຮືອນເຮົານີ້ ນັ້ນ ລາວວ່າໃດ? ເຮົາໃຫ້ເຈົ້າຕາຍເລີຍ ໃຫ້ເຈົ້າຕາຍເລີຍ. ເຈົ້າເອົາຜົວມາ ເຮົາບໍ່ຢາກຈະເອົາ ເຮົາຢາກເຈົ້າຕາຍ ລາວວ່າ. ຂູ່ບໍ່ລະ? ໂດຍ ລາວວ່າ ບໍ່ແມ່ນ. ເນາະ. ໜາວບາດທີນີ້ເນາະ ເປັນຈັ່ງໃດ? ໂອ້ ໜັກໜ່ວງຂະໜາດພີ່ນ້ອງເອີຍເນາະ ມາປະອາເຈືອງເລີຍເນາະ. ເອົາ ພີ່ນ້ອງ ສະບາຍດີເດີພີ່ນ້ອງເນາະ ພົບພໍ້ກັນຮອບຄ່ຳເນາະ. ເປັນຈັ່ງໃດ ຄືວ່າມາຕາມກົ້ນກັນແລ້ວ ວ່າລົດຕາຍບໍ່? ໂດຍ. ມັນເປັນຈັ່ງໃດ? ກິນເຂົ້າມາ ຮະ? ກິນເຂົ້ານຳກັນ. ໂອ້ຍ ພີ່ນ້ອງເອີຍເນາະ ມັນເປັນຫຍັງ ມັນເປັນຫຍັງ? ມັນຕາຍນີ້ ຢູ່ໃນຫັ້ນ. ຫົວທຽນມັນບໍ່? ໂດຍ ແຕ່ຄັ້ງແລກຫັ້ນ ມັນຕາຍອຸທຽນ ແລ້ວເຮົາໄປ ເຮົາກະຢືມລົດເຂົາ ແລ້ວກະໄປເມືອເຮືອນພໍ່ເຖົ້າຄືນ. ອັນນີ້ກັບເມືອເຮືອນຄືນບໍ່? ໂດຍ. ເມືອເຮືອນ ແລ້ວກະຊື້ອຸທຽນນີ້ໄປ ອຸທຽນມັນບໍ່ຖືກກັນ ຫົວຍາວເດ້. ບັດໃສ່ນີ້ ລູກສູບມັນກິນໝົດ. ວ່າເຫຼັກນັ້ນຄ້າງຢູ່ນັ້ນ ບໍ່ມີລົມ. ບໍ່? ໂດຍ. ຕອນນີ້ຂີ່ບໍ່ໄດ້ເລີຍ? ບໍ່ໄດ້ເລີຍ. ໃຜຈະກັບໄປເບິ່ງເຈົ້ານະ? ບ່າວເພິ່ງ ແລ້ວກະບ່າວລາວ ແລ້ວກະບ່າວບຸນ. ຂອງແນວຄິດວ່າໄລ່ກົ້ນກັນອອກມາເນາະ. ໂດຍ. ບ່າວບຸນກໍອອກມາກ່ອນເລີຍກັບລຸງ. ໂດຍ. ມາຮອດໄກເຕີບແລ້ວ ເອົ້າ ຄືບໍ່ເຫັນມາຈັກເທື່ອວະເນາະ ມາ ໂອ້ຍ ລົດຕາຍວ່າຕິ? ໂດຍ. ຕາຍນ້ອງເອີຍ. ກິນສົ້ມ. ກິນແລ້ວ ກິນແລ້ວເນາະ ມັນແກ່ແລ້ວລະວະນີ້ນະ. ແກ່ແລ້ວ ແກ່ແລ້ວນີ້ນະ. ແຊບ. ແຊບເລີຍນີ້ ຈີ່ເອົາຫອມເລີຍນີ້. ໂດຍ. ຈີ່ຫອມໆ ຫ້ອຍໆເລີຍນີ້. ກິນສົ້ມ ແຕ່ວ່າກິນໝາກແກ່ມເນາະ. ໂດຍ. ມັນບໍ່ແຊບແອະ. ຄັກໆ ຕົວແຕກຕົວແຕນແດ່. ເບິ່ງເດີ ບ່າວບຸນຊິຈີ່ເດີ ມັນຊິຫອມໆນະ ເດີ ດຽວຈີ່ໝາກຕຶງມັນນີ້ ຊິຈີ່ແບບໝາກຕຶງມັນນີ້ນະ. ໂອ້ຍ ຄ້າຍໆໝົກນະພີ່ນ້ອງເອີຍເນາະ ມັນຊິຫອມໆ. ມື້ອື່ນບໍ່ພໍ່ເຖົ້າເອົາອັນນ່າ ເອົາແບ້ ເອົາແບ້ບໍ່ສະຫຼຸບນະ? ໂດຍ. ບໍ່ແມ່ນໝູ? ບໍ່ແມ່ນ. ອໍ ໝູມັນແພງໂພດບໍ່ ຫຼືວ່າຈັ່ງໃດ? ບໍ່ ໝູມັນຢ້ານບໍ່ຄຸ້ມ. ຮະ? ຢ້ານຄົນຫຼາຍເດ້. ກໍເລີຍເອົາແບ້ເນາະ. ໂດຍ. ອໍ ເອົາ ອັນໂຕຈ້ຳ ອັນຜີຈ້ຳຮີດເຈົ້ານີ້ຊະ ເອົາແບບໃດ? ແບ້ກໍໄດ້. ແບ້ກໍໄດ້. ໂດຍ. ອໍ ເອົາແບ້ກໍໄດ້ເນາະ. ໂດຍ. ໜາວພີ່ນ້ອງເອີຍ ເຢັນເນາະ. ໂດຍ. ເອົາ ອາກາດມັນເລີ່ມສະແງດສະແງດເຂົ້າແລ້ວ. ໂອ້ຍ ເບິ່ງ ໝົກເອົາ ຫອມເດ້ ໝົກເອົາ ມັນຄ້າຍໆແນວຖົ່ວ. ຄັກເດ້ ຄັກກວ່າອັນເຮົາກິນອັນນີ້ ໝົກເອົາເນາະ ຫອມໆ. ໂດຍ. ບ່າວຈັນກໍອອກມາກ່ອນຄືກັນບໍ່? ອອກແລ້ວກໍລາວກັບຄືນ. ກັບຄືກັນ. ໂດຍ. ເຈົ້າມາຮອດໃສຈັ່ງ ຮອດບ່ອນອັນນັ້ນ ບ່ອນເຂົາເຮັດ ບ່ອນເຂົາເທປູນຫັ້ນເດ້ ບ່ອນນ້ຳຫັ້ນເດ້. ໂອ້ ຈົນຮອດບ້ານພີ້ໄດ໋. ໂດຍ. ຍັງກັບເຂົ້າບ້ານອີກຢູ່. ໂດຍ. ກັບໄກເດ້ເນາະ. ໂດຍ ບໍ່ມີລົດເດ້. ຢືມລົດເຂົາເຈົ້າ. ໂດຍ ຄິດວ່າ ເອົ້າ ວ່າ ຄືວ່າຕາມກົ້ນກັນມາ ນີ້ແຫຼະ ຄັນວ່າໄປຕອນຄ່ຳຕອນຄືນບໍ່ເປັນຕາໄປເດ້ຜູ້ດຽວເນາະ. ໂດຍ. ບໍ່ເປັນຕາເດ້ພີ່ນ້ອງເອີຍ. ເອົາຕອນນັ້ນກໍຕະຫຼອດເພໂລດ. ເທື່ອນອນໃນທາງກໍມີ. ນອນໃນທາງກໍມີ. ໂດຍ. ມັນແບບວ່າມັນມາບໍ່ໄດ້ເນາະ. ໂດຍ. ໄປຜູ້ໜຶ່ງຜູ້ດຽວກໍບໍ່ປ້າປານໃດລະ ເຂົ້າມາລົດຫ້າງແບບນີ້ນະ. ອັນນີ້ຍັງດີແລ້ວ ທາງເພິ່ນເກດແດ່ເນາະ. ໂດຍ. ຊ່ວງ ຫາກະເຮັດແລ້ວທາງ. ແຕ່ກໍເອົານ້ອງເພິ່ນນີ້ ທາງຍາກອີ່ຫຼີ. ອໍ. ລົດບໍ່ເພິ່ງໄປບໍ່ໄດ້. ມື້ໄປເອົານ້ອງເຈົ້ານີ້ ເພິ່ນທັນໄດ້ເຮັດບໍ່? ໂດຍ ຍັງ. ອໍ. ຍັງຍາກຢູ່ຕອນນີ້. ເພິ່ນຫາກະເຮັດນີ້ເນາະ. ໂດຍ. ຍາກກວ່ານີ້ອີກ. ເອີໆ ຫາກແຕ່ວ່າມັນກໍເປັນທຸກປີເນາະ. ໂດຍ. ເພາະວ່າຝົນຕົກເນາະ ຝົນຕົກແຫຼະ ອັນວ່າ ອັນນີ້ມັນ ນ້ຳມັນເຊາະເນາະ. ໂດຍ. ນ້ຳມັນເຊາະພີ່ນ້ອງເອີຍ ແທບທຸກປີເລີຍແຫຼະ. ແບ້ໂຕເທົ່າໃດກໍເພິ່ນຂາຍ? ພໍ່ເຖົ້າເຮົາວ່າໂຕລະລ້ານປາຍ. ລ້ານສີ່ ລ້ານ ໃຫຍ່ຢູ່ບໍ່? ຄິດວ່າ ໃຫຍ່ແຫຼະແບ້. ແຕ່ວ່າຄົນນີ້ເຈົ້າຢູ່ພຸ້ນກໍຫາບໍ່? ຢູ່ທາງ ໂດຍ ບ້ານອັນວ່າພໍ່ເຖົ້ານະ. ໂດຍ. ກະບໍ່ຮູ້ວ່າເພິ່ນຊິມາຫຼືບໍ່ມາບໍ່? ໂດຍ. ຫາຫຼາຍເຕີບບໍ່? ໂດຍ ຫຼາຍ. ຫຼາຍເຕີບຢູ່. ໂດຍ. ເນາະ ເພາະວ່າທາງນີ້ກໍຫາຄືກັນເນາະ. ໂດຍ. ໂດຍ. ທາງນີ້ເປັນແບ້ພີ່ນ້ອງເນາະ. ເອົ້າ ຖືວ່າພໍແລ້ວເນາະ. ໂດຍ. ແບ້ໂຕໜຶ່ງນະພີ່ນ້ອງເອີຍ ມັນກໍສ່ຳນັ້ນລະ. ບໍ່ພໍກໍຈັກແລ້ວ. ໂດຍ ເພາະວ່າເຮົາກໍເຮັດໃຫ້ມັນເປັນຮີດເປັນຄອງເນາະ. ໂດຍ. ຄຳວ່າຊິເອົາແບບກິນອີ່ມກິນເຕັມແບບເຕັມລະບົບດີ ມັນກະ ບ້ານຂ້ອຍນີ້ ບໍ່ວ່າຈະເປັນກິນອີ່ມກິນຫຍັງ ມີແຕ່ຢາກໃນໃຈ ມີແຕ່ເຂົາຢາກເອົາໃຈກັນ. ໂດຍ ໂດຍ. ຍັງທັນອາບນ້ຳ. ຍັງບໍ່ໄດ້ອາບບໍ່? ໂດຍ. ບ່າວບຸນອາບແລ້ວ ມາແລ້ວ ເຂົ້າຫ້ອງກ່ອນພີ່ນ້ອງເອີຍ ອາບນ້ຳກ່ອນບໍ່ໄຫວເນາະ ມັນຂີ້ຝຸ່ນເດ້ ເຕັມເບິດພີ່ນ້ອງເອີຍ. ບໍ່ໄຫວ ກໍເລີຍ ຂ້ອຍກໍວ່າແລ້ວວ່າທາງຍາກ. ເອີ ຍາກຢູ່ ກໍບໍ່ຄິດວ່າມັນຊິຂີ້ຝຸ່ນຫຼາຍເນາະ. ໜັກຢູ່ພີ່ນ້ອງເອີຍ ໜັກໜ່ວງຢູ່. ໂດຍ. ເອີ ເພາະວ່າທາງເຂົາເຮັດໃໝ່ແລ້ວມັນຄວັນເນາະ. ໂດຍ. ປົກກະຕິນີ້ເພິ່ນຍັງບໍ່ທັນໄດ້ເຮັດ ມັນກໍຊິບໍ່ຄວັນແຮງ. ໂດຍ. ເພາະວ່າມັນບໍ່ເປັນຂີ້ຝຸ່ນ ໝ່ອງອັນວ່າອັນລົດອັນນ່າຈະລົ້ມ ມັນເປັນພະລານຫີນເນາະ. ໂດຍ. ແຕ່ກ່ອນນະເນາະ. ໂດຍ. ແລ້ວບັດນີ້ມັນຂຶ້ນມັນຍາກເນາະ. ໂດຍ. ຫາກແຕ່ວ່າອັນໜ້າຝົນນີ້ ຝົນຕົກມັນກໍເອົາໄປອີກຄືເກົ່ານີ້. ໂດຍ ເນາະ ໄປອີກ ມັນກໍເຫັນທີ່ຫີນຄືເກົ່າ. ຕອນນັ້ນບ່ອນພູຫັ້ນ ບ່ອນພູເຮົາລົ້ມຫັ້ນ ມີແຕ່ຫີນມັນໃຫຍ່ເລີຍບ່ອນນັ້ນ. ອໍ. ມີແຕ່ຫີນ ມັນເປັນຄືບັນໄດຫັ້ນແຫຼະ. ອໍ. ຂຶ້ນ ມັນຄືຂຶ້ນຍົກລໍ້. ໂອ້. ນີ້ເຂົາອັນນັ້ນ ເຂົາກວາດດິນມາຈາກເທິງຫັ້ນເດ້ ເຂົາປະລົງລຸ່ມ. ເຂົາກວາດດິນລົງມາຖົມເນາະ. ໂດຍ. ກໍຖືວ່າໄດ້ໝົດເນາະ. ໂດຍ. ເອີ ໂດຍ ໂດຍ. ເນີ້ຍ ໄປຊື້ແບ້ເນາະ. ຢູ່ພຸ້ນມັນ ລາຄາມັນຊິຖືກກວ່າບໍ່ ຫຼືວ່າຈັ່ງໃດ? ໂດຍ. ລາຄາມັນຖືກ ໂຕໃຫຍ່ຊ່ຳໃດກໍມີແຕ່ສູງສຸດມີແຕ່ລ້ານສີ່. ໂດຍ ໂດຍ. ເນາະ ເຂົ້າກໍຖືວ່າມີແລ້ວເນາະ. ໂດຍ. ສອບເປົາໜຶ່ງເນາະ. ໂດຍ. ໄວ້ໜຶ່ງນະພີ່ນ້ອງ. ນ້ຳໃນກໍມີແລ້ວ. ໂດຍ. ອ້າວ ກໍຖືວ່າພໍແລ້ວລະພີ່ນ້ອງເອີຍ ຄົບແລ້ວເນາະ. ໂດຍ. ເຮັດແລ້ວຮີດແລ້ວຄອງມັນນີ້ແຫຼະເນາະ. ເຮັດແລ້ວມັນທົ່ວ ຈະໄດ້ຂຶ້ນຢູ່ ຈະໄດ້ອຸ່ນໆ ບັດນີ້ເນາະ. ໂດຍ. ໄຟຄືບໍ່ຕິດຢູ່ເທິງ? ມັນຍັງບໍ່ຕິດ. ບໍ່ໄດ້ຕັ້ງເວລາມັນບໍ່? ໂດຍ. ຕ້ອງເປີດເອົາເນາະ ຫຼືວ່າຮອດເວລາມັນ ມັນເປີດ? ຮອດເວລາມັນເປີດ. ຈັກບ່ອນໃດເຂົາຕັ້ງເວລາ? ຮະ? ຕັ້ງນຳຣີໂມດຫັ້ນເດ້. ໂດຍ. ບ່າວບຸນກໍຕັ້ງບໍ່ເປັນຄືກັນນະ ລືມລະເນາະ. ມັນມີເວລາຕັ້ງມັນຢູ່ເນາະ ຮອດຍາມມັນ ມັນອາດຊິເປີດເອງຫັ້ນນະ. ໂດຍ. ໜາວໄປເນາະ ໄປ ໂດຍ ຂີ່ລົດມາ ກິນ ກິນເນາະ. ແຕ່ວ່າລົດຈັກໄປຮອດຢູ່ພີ່ນ້ອງເອີຍ ແມ່ນລົດໃຫຍ່ຫັ້ນນະເນາະ ເພາະວ່າແຕ່ກີ້ນະເພິ່ນຍັງບໍ່ແປງເນາະ. ໂດຍ ດຽວນີ້ບໍ່ແປງ ແປງເດ້ ລົດໃຫຍ່ໄປໄດ້ເນາະ. ໄດ້ແລ້ວບັດນີ້ ໄດ້ລະ ມັນມືດເນາະ. ໂອ້ ບໍ່ມີໄຟເນາະ. ໂດຍ ແຕ່ກີ້ເຮົາໃຊ້ໄຟເນາະ. ໂດຍ ຫຼັງຈາກອັນນັ້ນ ອັນເຮົາເຮັດເຮືອນເຮັດຊານແລ້ວ ເຮົາກໍຖອດແລ້ວເນາະ. ໂດຍ ຖອດຮຽບຮ້ອຍແລ້ວພີ່ນ້ອງເອີຍ ຟືນໄຟເນາະ. ເອົາ ດຽວແຫຼະ ຈັ່ງວ່າກັນໃໝ່ ມີຫຍັງເພີ່ມເຕີມພີ່ນ້ອງເນາະ. ຕອນນີ້ກໍກຳລັງຫາເຂົ້າຂອງຕຽມຂຶ້ນເຮືອນຂຶ້ນຊານ ມື້ອື່ນນີ້ກໍເປັນມື້ກະກຽມເນາະ. ໂດຍ ກະກຽມ ພໍ່ເຖົ້ານີ້ ລາວຊິມານອນພີ້ກ່ອນບໍ່? ໂດຍ ມື້ອື່ນລາວມານອນພີ້. ມື້ອື່ນຕ້ອງມານອນພີ້ນຳມື້ອື່ນເນາະ. ໂດຍ ເພາະວ່າມັນໄກເດ້ເນາະ. ໂດຍ ຄັນວ່າບໍ່ມານອນ ແຕ່ວ່າບໍ່ຮູ້ວ່າຊິມາຊ່ວງໃດບໍ່? ປະມານທ່ຽງ. ປະມານທ່ຽງບໍ່? ໂດຍ ໂດຍ ໂດຍ. ເຮີ້ຍ ຄືບໍ່ຫາເປີດໄຟເຈົ້າ? ມັນຄືມືດແທ້ ເປີດດູທາງເຮືອນເຈົ້າ. ມັນຍັງເປີດ ມັນເປີດເອງມັນ. ເປີດເອງມັນບໍ່? ໂດຍ ມັນ ຕົວນີ້ຄືເປີດແລ້ວຊະ? ຕົວນີ້ແບບເວລາມັນອັນນັ້ນ. ຮະ? ເວລາມັນບໍ່ດົນ. ມັນມືດເດ້ພີ່ນ້ອງເອີຍເນາະ. ໜາວເດ້ບັດນີ້ ເຢັນແລ້ວ ສະແງດສະແງດເດ້ເນາະ. ໂດຍ ຊິເຮັດຫຍັງ ຊິຕາກຜ້າບໍ່? ຊັກເຄື່ອງ. ຊັກເຄື່ອງ. ໃຄຢູ່ດອກ ມີນ້ຳເນາະ. ຊັກເຄື່ອງກະອາບມື້ນີ້ເລີຍ ເຢັນຈ່ອຍໆແລ້ວນີ້. ອາບແລ້ວກໍແມ່ນຟ້າວຜິງໄຟນະ. ໝິນຄອນໄຟເດ້ພີ່ນ້ອງເອີຍ ເສື້ອກໍໄດ້. ຕາຈົນເຈັບ. ຂີ້ດິນບໍ່? ໂດຍ ປ້າບຸນວ່າ ອັນວ່າບໍ່ມີ ອັນວ່າຜ້າອັດປາກເນາະ ຜ້າປິດປາກ ໝູ່ບັດໄດ້ໃສ່ບັດນີ້ ທາງປ້າບຸນບັດບໍ່ໄດ້ໃສ່ບັດນີ້ ໂອ້ຍວ່າ ຫົວກໍຂີ້ດິນເຕັມໝົດເນາະ. ຍັງບໍ່ໄດ້ມີຂີ້ດິນປານໃດ. ມີແຫຼະ ເຮົາປັດຕະຫຼອດ. ວ່າ ລົ້ມລຸກຄຸກຄານພີ່ນ້ອງເນາະ ລົ້ມ ໂອ້ ຂະໜາດລົດເປົ່າກໍຍັງບໍ່ຢາກຂຶ້ນເນາະ. ໂດຍ ລົດສະເຕີນ້ອຍນີ້ເນາະ. ໂດຍ ສ່ວນຫຼາຍມີແຕ່ລົດສະເຕີໃຫຍ່ພີ່ນ້ອງເອີຍ ເພິ່ນຂີ່ຂຶ້ນພູເຂົານະ. ບໍ່ ເຮົາກິນຕອນຢູ່ພູຫັ້ນ ມັນຊິລົ້ມອີ່ຫຼີນີ້ຕົວນີ້. ບໍ່ແມ່ນວ່າເຮັດເອົາ. ໂດຍ ໂສ້ກັບໂສ້ມັນຍານບໍ່ ມັນຈຶ່ງຕົກ. ໂດຍ ໂສ້ມັນຕົກເລີຍ. ໂສ້ມັນ ອັນນັ້ນມັນບໍ່ແຂງປານໃດ. ໂສ້ມັນຍານ ບໍ່ໄດ້ເຄັ່ງບໍ່? ໂດຍ ຮະ? ບໍ່ໄດ້ເຄັ່ງ. ມັນຢາກຍານໂພດເນາະ ຕ້ອງເຄັ່ງໃໝ່. ຍັງຍານຢູ່. ນີ້ແຫຼະພີ່ນ້ອງເອີຍ ອັນນີ້ນັ້ນ ອັນວ່າ ອັນນັ້ນບໍ່ ຫຍັງ ຢັນມາບໍ່? ໂດຍ ໃຜຢັນ? ບໍ່ ແຕ່ບ້ານລະກຶມຫັ້ນ ບ່າວລາວເອົາເຊືອກມາຜູກ ດຶງເອົາ. ເຊືອກດຶງເອົາ. ໂດຍ. ອໍ ແຕ່ຮອດແຄມທາງນີ້ກໍບ່າວເພິ່ງຢັນເອົາ. ອໍ ແຕ່ວ່າຕອນລົງນັ້ນຍັງໄຄຢູ່ ຕອນລົງພູເນາະ. ໂດຍ. ເຮົາປ່ອຍ ຕອນລົງພູເຮົາປ່ອຍ ປ່ອຍລົງໄດ້ເນາະ. ໂດຍ. ອໍ ບໍ່ເປັນຕາເດ້ ເອົາລົດຮ້າງໄປນີ້ພີ່ນ້ອງເອີຍ. ຄຳຢືມກໍຢືມລົດໃໝ່ເນາະ ໄປຢືມລົດຮ້າງໄປບໍ່ໄດ້ເດ້. ໂດຍ. ຕາຍກາງທາງເດ້ເນາະ. ໂດຍ. ອໍ ນີ້ກໍຕາຍແລ້ວພີ່ນ້ອງເອີຍ ຕາຍກາງທາງເນາະ ອອກມາຈົນໄດ້ໄກເຕີບ ກັບເຂົ້າໄປອີກເນາະ. ແລ້ວເຈົ້ານັ່ງນຳໃຜຊະ? ນັ່ງຄົນດຽວລະ. ນັ່ງຄົນດຽວ. ຮະ? ນັ່ງຄົນດຽວ. ນັ່ງຄົນດຽວ. ເຮົາກໍຫາບ່ອນສັນຍານຢາກແຊັດບ່າວເພິ່ງ. ເຮົາຂຶ້ນພູອີກ. ພູປ່າ. ແຊັດມັນມີສັນຍານ. ບໍ່ ບາດແລ້ວເຈົ້າຊ້ອນນຳໃຜ ເມຍເຈົ້ານະ? ເມຍຢູ່ນຳ ແຕ່ອອກແຕ່ບ້ານພຸ້ນ ຢູ່ນຳບ່າວເພິ່ງ. ອໍ ແລ້ວຮອດແຄມທາງກໍບໍ່ແມ່ນ ຮອດບ່ອນດິນ ບ່ອນທາງດິນຫັ້ນ ບ່ອນພູກຳລັງຊິຂຶ້ນຮອດບ້ານລະກຶມ ມັນກໍຢູ່ນຳບ່າວຈັນ. ອໍ ແລ້ວກໍຊ້ອນມານຳກັນເລີຍບໍ່ ຕອນອັນດຶງນີ້ກະ? ໂດຍ. ອໍ ບໍ່ ຕອນດຶງຫັ້ນເຮົາຜູ້ດຽວ. ແລ້ວເຈົ້ານັ່ງນຳບ່າວຈັນບໍ່? ເຮົານັ່ງນຳບ່າວເພິ່ງ. ອໍ ຮອດບ້ານລະກຶມໃຫຍ່ ແລ້ວບ່າວຈັນ. ໂດຍ ບ່າວຈັນ ປ່ຽນກັນເນາະ. ໂດຍ. ທາງມັນຍາກ ລົດຕາຍເນາະ ລົດເພ ຕອນໄປບັດໂສ້ຕົກເສຍຫຼັກບາດນີ້. ໂດຍ. ຄືບືນບໍ່ຂຶ້ນ. ແລ້ວປານນັ້ນເຈົ້າ ຕອນອັນວ່າໄປຫຼິ້ນນີ້ ທ່ຽວໄປຄູ່ມື້ບໍ່ ຫຼືວ່າຈັ່ງໃດ? ໂດຍ ທ່ຽວໄປ. ທາງຍາກກວ່ານີ້ ທາງຍາກກວ່ານີ້ອີກ. ອໍ ທາງຍາກກວ່ານີ້ອີກ. ມັນມີຂຸມ ແລ້ວກໍຍາມຝົນອີກ ມັນມື່ນໄປ. ແຕ່ວ່າຕອນນັ້ນເຮົາໄປເຮັດວຽກນຳຫວຽດເນາະ. ເຮົາກໍຢືມລົດຫວຽດ ລັກເງິນຫວຽດ ລົດຫວຽດໄປ ເພກໍເພລົດມັນ. ໂອ້ ລັກລົດຫວຽດໄປເລີຍ. ໂດຍ. ລັກໄປຫຼິ້ນສາວ. ໂດຍ. ມາແລ້ວກໍຢ່າວ່າ ຢ່າມັນ. ໂດຍ ມາແລ້ວກໍ ຄັນຢ້ານຫວຽດຈື່ ຢ້ານຫວຽດຈື່ວ່າເຈົ້າລັກລົດຂ້ອຍໄປຫຼິ້ນ ຢ້ານມັນຈື່. ຢ້ານມັນເບິ່ງນ້ຳມັນ ມັນກໍຈື່ແລ້ວ. ແຕ່ເຮົາຕື່ມອີກ ຕື່ມອີກ. ໂດຍ. ຕື່ມໃຫ້ ຕື່ມນ້ຳມັນໃສ່ອີກ. ໂດຍ ມັນກໍບໍ່ຈື່ ມັນວ່າ ໂອ້ ນ້ຳມັນຄືເກົ່າ ເຂົາບໍ່ໄດ້ໄປໃສແລ້ວ. ບໍ່ແມ່ນ ເຮົາໄປແລ້ວເຮົາຕື່ມ ມັນຮູ້ແລ້ວ ມັນຮູ້ແລ້ວ ເທື່ອໜຶ່ງມັນຮູ້. ຕອນນັ້ນເຮົາໄປຕອນນັ້ນ ນ້ຳມັນມັນສີ ອັນນັ້ນສີນັ້ນ ສີຂຽວ. ບັດເຮົາໃສ່ສີແດງນັ້ນແຫຼະ ມັນຈື່ ມັນຈື່ແຫຼະ. ຕະກີ້ເຮັດງານກັບຫວຽດ ເຮັດຫຍັງເກາະ? ເຮັດກ້ວຍ ເຮັດກ້ວຍນີ້. ນີ້ແຫຼະໄດ້ມູນຕົວນີ້. ລາວຊື້ໃຫ້ມາເຝົ້າສວນ. ມັນໃກ້ບໍ່ ບ່ອນອັນຕອນເຮັດຢູ່ກັບຫວຽດນະ? ໃກ້ ມັນໃກ້ບ້ານລາວບໍ່? ໂດຍ. ອໍ ບໍ່ໃກ້ບ້ານລາວນີ້. ບໍ່ແມ່ນ ໃກ້ຄົນພູນີ້. ບໍ່ ຫວຽດຫັ້ນເຮັດສວນຢູ່ບ້ານຂ້ອຍນີ້. ອໍ ແບບລາວຕັດກ້ວຍຫຍັງແລ້ວ ແລ້ວເອົາ ລາວປະຢູ່ເຮືອນຂ້ອຍໂລດ. ຂ້ອຍກໍລັກໄປຫຼິ້ນ. ບໍ່ໄດ້ແມ່ນຄັນນີ້ບໍ່? ບໍ່ແມ່ນ ບໍ່ແມ່ນເນາະ. ສະແດງວ່າຄັນລົດຫວຽດນີ້ໃໝ່ກວ່ານີ້ບໍ່? ລົດໄອ້ຫ້າງແບບນີ້ຄືກັນ ໄອ້ຫ້າງຄືກັນ. ໂດຍ ແຕ່ວ່າມັນຄັກເດ້. ລົດຫວຽດຮູ້ແລ້ວ ລົດຫວຽດແປງຕະຫຼອດ. ໂດຍ ໂດຍ. ແຮງລົດມັນເໜັມ ເຮົາກໍລັກໄປ. ຂີ່ໄປຄູ່ມື້. ຕອນນັ້ນເຮົາເມືອໃກ້ຊິແຈ້ງແລ້ວ ເຮົາເມືອໃກ້ຊິແຈ້ງແລ້ວ ຫວຽດມັນຮູ້ເຮົາ. ເຮົາເມືອໃກ້ຊິແຈ້ງບັດນີ້ ລາວໃຫ້ຕັດກ້ວຍ ເຮົາໄປນອນແບບນີ້ນີ້. ຫວຽດມັນຮູ້ແຫຼະ. ເຈົ້າໄປໃສຄືນ? ຮູ້ວ່າໄປຫຼິ້ນຕິ. ໂດຍ. ອໍ ມັນຕັດກ້ວຍ ຕອນນັ້ນຫວຽດຕັດກ້ວຍ ລາວວ່າຮັບເດີ ໂດຍ ເຮົາວ່າ. ຮັບເດີ ລາວວ່າເດີ ຈັ່ງໜ້ອຍກ້ວຍໝຸ່ນເດ້ ໂດຍ ເຮົາວ່າ. ບັດນອນແບບນີ້ກ້ວຍລົ້ມບໍ່ຮູ້ເລີຍ ທັບຕົວເອງ. ໄປຫຼິ້ນແຈ້ງຕິ. ໂດຍ. ໄປຫຼິ້ນໜອງຫານ. ຫວຽດໃຫ້ວ່າຮັບກ້ວຍເດີ ໂອ້ ລາວຮ້າຍຕາຈົນແດງ. ເຮົາກໍບໍ່ຢ້ານລາວ ແບບເຮົາບໍ່ໄດ້ນອນເດ້. ມາຕັດກ້ວຍ ລາວວ່າຮັບກ້ວຍເດີ ໂດຍ ເຮົາວ່າ. ຫຼັບບໍ່ຮູ້ຊ້ຳ ລາວຕັດນອນແບບນີ້. ມາກ້ວຍລົ້ມທັບຕົວເອງ. ຫຼາຍເທື່ອແລ້ວ. ຊຽງ ຊຽງ. ໂດຍ ໂດຍ ເອົາເນາະ ຕະກີ້ກະເອົາລັກລົດຫວຽດໄປຫຼິ້ນ ພີ່ນ້ອງເນາະ ເພາະວ່າເຮັດງານກັບຫວຽດ ມີລົດເນາະ. ລົດຕົວນີ້ຫາກໍຊື້ຂອງເກົ່າເຂົາ. ໄປກໍໄປຜູ້ດຽວຊັ້ນບໍ່? ໂດຍ ໄປຜູ້ດຽວ. ຍ້ອນແບບໃນຄິດໃນໃຈເຮົາວ່າ ໂອ້ຍ ຄັນເອົາອີນີ້ນີ້ ຂ້ອຍຢາກສ້າງເຮືອນສ້າງຊານ ຢາກເຮັດໄຮ່ເຮັດສວນໃຫ້ມີ. ຄິດວ່າໃນໃຈ. ແຕ່ຕັ້ງແຕ່ເອົາຫັ້ນບໍ່ມີຈັກ ຄິດໄວ້ໃນໃຈວ່າ ຊິເຮັດໄຮ່ເຮັດສວນ ເຮັດສ້າງເຮືອນສ້າງຊານ ແຕ່ວ່າບໍ່ມີ. ໂດຍ. ເນາະ ພີ່ນ້ອງເອີຍ ກະຫົນທາງຊິຍາກໄກ ແຕ່ວ່າມັນພໍ້ກັນຍ້ອນໄປຊື້ໝູເນາະ. ໂດຍ. ໄປຊື້ໝູມາເຮັດຫຍັງຕອນນັ້ນ ໄປກັບໃຜ? ໄປກັບນາຍບ່າວເຮົາຕອນ ໄປຊື້ໝູມາເຮັດຮີດເຮັດຫຍັງນີ້ບໍ່? ເຮັດຮີດແຕ່ງເມຍອ້າຍເຮົາເດ້. ແຕ່ງເມຍອ້າຍເຮົາ. ລາວຄາວຽກ ລາວກໍສັ່ງເຮົາໄປຊື້. ແບບເຮົາ ແບບໃນໝົດຄອບຄົວລະເຮົາລະເປັນຄົນຮູ້ໜັງສື. ອໍ ນັ້ນແຫຼະ ເຂົາສັ່ງ ເຮົາກໍໄປ. ບັດນີ້ອັນວ່າ ອັນໄປພໍ້ເພິ່ນທຳອິດນີ້ ໄປຊື້ໝູເຮືອນລາວບໍ່? ໂດຍ. ບໍ່? ໂດຍ. ໂດຍ. ອໍ ຊື້ໝູພໍ່. ໄປຊື້ໝູພໍ່ເຈົ້າ? ໂດຍ. ໂອ້ ແລ້ວເຮັດແນວໃດບາດນີ້? ອັນ ຍິງຢູ່ກອງ. ຮະ? ໂທລະສັບອີ່ຫຍັງກໍບໍ່ໄດ້ມີ ມີແຕ່ວ່າທ່ຽວໄປຫຼິ້ນເອົາຊື່ໆ. ບໍ່ມີໂທລະສັບ. ບໍ່ມີໂທລະສັບ. ເຫັນລາວປອກໜໍ່ໄມ້ຢູ່ອັນນັ້ນ ຢູ່ຕຽງເຮືອນນັ້ນເດ້. ເຫັນເຮົາແນມຢູ່ໃນດິນ ແນມໄປ. ອີນີ້ເບິ່ງໄກ ໄກໆນີ້ງາມເລີຍ. ຄິດໃນໃຈ ໂອ້ຍ ຊິເຮັດແນວໃດເນາະ ຊິໄດ້ວານນີ້ຕິ. ໂດຍ ບັດຄ່ຳມາເຮົາໄປ ບັດເຮົາຍັງບໍ່ຮູ້ຈັກກັນເລີຍ ຄົນໃນບ້ານນະ. ມີຜູ້ໜຶ່ງລາວຈັກໄປໃສ ລາວໄປການໜູການຫຍັງ. ເຮົາວ່າຢູ່ໃສເຮືອນອີນັ້ນນອນບໍ່? ຢູ່ໃສເຮືອນອີນັ້ນ? ເຈົ້າບອກແດ່ ຂ້ອຍວ່າ ເຈົ້າບອກແດ່ ຂ້ອຍໃຫ້ເຈົ້າເງິນໄປສູບຢາສູບ. ຂ້ອຍວ່າ ໃຫ້ລາວຕອນນັ້ນ 20,000 ກີບ. ຈ້າງຄ່າບອກເຮືອນລາວບໍ່? ໂດຍ. ໂອ້ ບາດອັນນັ້ນກໍບອກບັດຮອດເຮືອນເຮົາ ບອກຮອດເຮືອນລາວ ຮອດເຮືອນລາວນີ້ ເຮົາກໍປຸກແຫຼະ. ຜູ້ສາວ ຜູ້ສາວຕື່ນ ວ່າຜູ້ສາວ ລາວກໍວ່າ ຈັກມັນຫຍັງບັກອັນນີ້. ບໍ່ມັກບໍ່ຕອນທຳອິດນະ ເປັນຈັ່ງໃດ? ຮະ? ບໍ່ມັກ. ບໍ່ມັກບໍ່? ໂດຍ. ເຮັດຈັ່ງໃດຈຶ່ງມັກຊະ? ເອົ້າ ບໍ່ຮູ້. ໄປລຸໂພດບໍ່? ໂດຍ. ໂອ້ ໄປເລື້ອຍໂພດ. ໄປຕະຫຼອດເລີຍເດ້. ແບບໃນຕາມັນບໍ່ງາມກໍເຫັນງາມແລ້ວ ໄປຕະຫຼອດ. ມັນບໍ່ງາມກໍເຫັນງາມ. ເຮົາເມືອຈົນໄຫ້ ໄຫ້ຕະຫຼອດເລີຍຕອນນັ້ນ. ໄຫ້ມັກເພິ່ນນີ້? ໂດຍ ເຮົາວ່າ ໂອ້ຍ ເຮັດຈັ່ງໃດດີ ໃຫ້ຊິໄດ້ລາວ. ເຮັດຈັ່ງໃດ ຄິດໄປຄິດມາ ໂອ້ຍ ໝູ່ຄູ່ພາເອົາເມຍ ເອົາສ້າງຄອບຄົວໝົດ ເຮົາຍັງຢູ່. ໂດຍ ໂດຍ. ຢາກເອົາ ແລ້ວກໍຢາກສ້າງຄອບຄົວ. ບັດຕອນສຸດທ້າຍ ລາວອີກມັກເຮົາ. ເນາະ. ເຮົາວ່າ ຂ້ອຍບໍ່ມັກແລ້ວເຈົ້າ ຂ້ອຍວ່າ. ເຈົ້າແບບຕອນນັ້ນລາວໃຫ້ໃຊ້ເງິນກາງເດ້. ເຮົາວ່າບໍ່ມັກແລ້ວ ເຮົາວ່າເຮົາບໍ່ມີເງິນ ບໍ່ແມ່ນເຮົາບໍ່ມັກ. ລາວວ່າບໍ່ມີເງິນເຮົາຊິຂຶ້ນສູ່ ລາວວ່າ. ລາວ ແມ່ນບໍ່? ບໍ່ແມ່ນ. ຮະ? ໃຜຊິຂຶ້ນສູ່? ບໍ່ແມ່ນ. ບໍ່ແມ່ນລະ. ຮະ? ແມ່ນບໍ່ຫຼືບໍ່ແມ່ນ? ບໍ່ແມ່ນ ບໍ່ແມ່ນ ເນາະ ຫັ້ນ ເອົາດີໆ. ເອົ້າ ຄັນບໍ່ແມ່ນລາວບໍ່ຂຶ້ນສູ່ດອກ ເຮົາຈົນຮອດມື້ນີ້. ລາວ ບໍ່ແມ່ນ. ຄັນບໍ່ແມ່ນລາວບໍ່ຂຶ້ນ ບໍ່ຢູ່ດອກນຳຂ້ອຍ. ບໍ່ ບໍ່ແມ່ນ. ລາວເວົ້າ ເຈົ້າວ່າຂຶ້ນເຮືອນເຮົານີ້ ນັ້ນ ລາວວ່າໃດ? ເຮົາໃຫ້ເຈົ້າຕາຍເລີຍ ໃຫ້ເຈົ້າຕາຍເລີຍ. ເຈົ້າເອົາຜົວມາ ເຮົາບໍ່ຢາກຈະເອົາ ເຮົາຢາກເຈົ້າຕາຍ ລາວວ່າ. ຂູ່ບໍ່ລະ? ໂດຍ ລາວວ່າ ບໍ່ແມ່ນ. ເນາະ ນີ້ແຫຼະ ພໍ້ກັນຍ້ອນໄປຊື້ໝູລະກໍໄດ້ ຫົນທາງກໍຍາກໄກ ຍາມຝົນກໍຍັງໄປນີ້ເນາະ. ຕອນນັ້ນສົ່ງກໍບໍ່ມີ ຕອນນັ້ນ ໂອ້ຍ ລຳບາກແຮງ. ສົ່ງຂາດໆ ໄປທາງນັ້ນອີກ ຂີ້ຝຸ່ນ ບາງເທື່ອກໍຄິດ ຍາມຝົນໜຶ່ງປຽກໝົດ ກໍໄປຫຼິ້ນ ຕາກຝົນໄປອີກ. ໂດຍ. ໂອ້ ໃຈດີເນາະ. ຕອນນັ້ນນຸ່ງອັນນັ້ນໄປຮຽນ ແລ້ວກໍນຸ່ງຊົງນັກຮຽນ. ໂອ້ ຍັງຮຽນຢູ່ບໍ່ຕອນນັ້ນນະ? ໂດຍ ຍັງຮຽນ. ຍັງຮຽນຢູ່ເນາະ ກໍຖືວ່າຮຽນໄປນຳ ໄປຫຼິ້ນສາວພ້ອມ. ໂດຍ. ອໍ ນັ້ນແຫຼະ ກໍຍັງດີນະ ເພິ່ນຍັງຮຽນໄດ້ຮອດ ມ.ຫຍັງເກາະ? ມ.1. ມ.1 ເນາະ. ໂດຍ. ຖືວ່າຮຽນໄດ້ສູງຢູ່ເນາະ ບ້ານກໍ ໂອ້ ເນາະ. ໂດຍ. ມັນຫ່າງ ບໍ່ມີໄຟຟ້າເທົ່ານັ້ນເນາະ. ໂດຍ. ແຕ່ວ່າເຮືອນຊານນີ້ເປັນເຮືອນໄມ້ເບິດເລີຍເນາະ. ໂດຍ. ກໍບໍ່ມີວ່າຫຼັງຮ້າງຫຼັງເຊເນາະ. ໂດຍ ຫາກໍໄດ້ປີ 2-3 ປີນີ້ແລ້ວ. ປີຕອນນັ້ນເຮົາໄປຫຼິ້ນຍັງບໍ່ໄດ້. ຍັງບໍ່ມີ ຫາກໍໄດ້ 2-3 ປີ. ໂດຍ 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 ໂຕ ໜາວພີ່ນ້ອງເອີຍ. ໄປຊະເນາະ ບ່າວບຸນກໍຊິເມືອແລ້ວເດີ. ໂດຍ. ມືດແລ້ວພີ່ນ້ອງເອີຍເນາະ ພົບເຈີກັນໃໝ່ເນາະ. ໂດຍ. ສະບາຍດີເດີເນາະ. ໄປ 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 ສະບາຍດີເດີ ສະບາຍດີ ສະບາຍດີລະ. ກໍເວົ້າໄດ້ຢູ່ນີ້. ໂອເຄ ແບບນີ້ ຂ້ອຍມາມື້ເຊົ້ານີ້ກໍເວົ້າຫຍັງລາວກໍບໍ່ຮູ້ ຖາມລາວ ເອື້ອຍເຈົ້າໄປໃສ? ໄປວຽກແລ້ວລາວວ່າ. ໄປ ຕາຍຄັກບາດນີ້ວ່າ. ຄົນລາວຄືກັນ ສື່ສານກັນບໍ່ຮູ້ ໃຫ້ກວ່າຄົນຢູ່ຕ່າງປະເທດບາດນີ້ວ່າ. ໄປຫາອາບນ້ຳເນາະ ດຽວຊິໜາວ. ໂດຍ. ເຢັນເດ້ນີ້. ອາບແລ້ວກໍຟ້າວມາຜິງຟົງຜິງໄຟ. ໂອ້ ຊິແປງແນວໃດບາດນີ້ລົດນີ້ ໄອ້ເຈືອງ? ໂອ້ຍ ບໍ່ໄຫວແລ້ວ ແປງຕ້ອງໃຊ້ເງິນເປັນລ້ານພຸ້ນເລີຍ. ໂອ້ ໃຊ້ ຊ້ເງິນເປັນລ້ານ ວ່າໃດໆກະເນາະ ໂພດໂພລະ. ຄືວ່າມັນຮ້າງເນາະ ຈັກຊິມີຫຍັງແດ່ ຂ້າງໃນມັນຕາຍນະ. ອາບນ້ຳບໍ່ອີ່ຫຼ້າ? ໄປໆ ຊະພີ່ນ້ອງເອີຍເນາະ ມືດນະ. ໂອ້ ໄປ ຈັ່ງໃດກໍພົບເຈີກັນໃໝ່ພຸ້ນລະເນາະ. ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເດີ ພີ່ນ້ອງເນາະ. ໄປເດີ ສະບາຍດີ ມືດແລ້ວເນາະ.